ໂອ້ຍ ສະບາຍດີ. ໄປໆໆ ຂຶ້ນທາງເຮືອນກ່ອນກໍໄດ້. ນີ້ລະ ໂດຍ ອັນນີ້ແມ່ນຜູ້ໃດຊະນີ້? ພີ່ນ້ອງ. ອັນນີ້ 2 ລ້ານເດີນ້ອງເດີ 2 ລ້ານ 2,130,000 ເນາະ. ກະເປັນຕົວ 10 ຕົວເລກພີ່ນ້ອງເອີຍ. ທາງບ່າວຍາວໄດ້ຖາມທາງຮ້ານແລກເງິນຕາເພິ່ນແລ້ວເນາະ ກະເປັນ 2 ລ້ານກັບ 130,000 ກີບພີ່ນ້ອງ 10 ຕົວເລກພີ່ນ້ອງເນາະ. ກະມີແຕ່ໃຫ້ເປັນກຳລັງໃຈໃຫ້ເນາະ. ກະສ່ວນຖ້າມີພີ່ນ້ອງ FC ເນາະ ຢາກເຮັດຢາກຊ່ອຍນ້ອງເພິ່ນເນາະ ເພີ່ມເຕີມເຂົ້າມາອີກ ເພາະວ່ານ້ອງເພິ່ນກໍຊິຢູ່ນຳເຮົາອີກນີ້ປະມານອີກບໍ່ກີ່ມື້ເນາະພີ່ນ້ອງ ອີກປະມານ 3-4 ມື້ 5 ມື້ ກໍນ້ອງເພິ່ນກໍແມ່ນເມືອພີ່ນ້ອງເນາະ. ຖ້າຢາກເຮັດຢາກຊ່ອຍ ຢາກເຫັນວ່າມີຄລິບມີຫຍັງມອບໃຫ້ນ້ອງເພິ່ນ ກໍຕິດຕໍ່ສອບຖາມມາໄດ້ ກໍຍັງທັນຢູ່ເດີພີ່ນ້ອງເດີເນາະ. ນ້ອງເພິ່ນຍັງບໍ່ທັນໄດ້ເມືອ ຫຼືວ່ານ້ອງເພິ່ນເມືອແລ້ວພີ່ນ້ອງເອີຍ ພີ່ນ້ອງຢາກໂອນໃຫ້ ຢາກຝາກໃຫ້ກະໄດ້ຄືກັນພີ່ນ້ອງເອີຍ. ກະ ຫຼືວ່າຊິຕິດຕໍ່ຫານ້ອງເພິ່ນໂດຍຕົງບໍ່ ຫຼືວ່າຊິຝາກມາໃຫ້ບ່າວຍາວໂອນໄປໃຫ້ນ້ອງເພິ່ນກະໄດ້ຄືກັນ ຍິນດີພີ່ນ້ອງເອີຍເນາະ. ມີແຕ່ວ່າອ້າຍດີມົກດີໃຈນຳເນາະ ເລື່ອງເງິນເລື່ອງຫຍັງເດີ. ໂດຍ ກະຂອບໃຈຫຼາຍໆເດີ. ກະມີແຕ່ວ່າເງິນນະບໍ່ແມ່ນເງິນອ້າຍເດີ. ໂດຍ. ເປັນທັງເງິນຜູ້ໃຫຍ່ໃຈດີທາງຕ່າງປະເທດ ເພິ່ນຊື່ວ່າອ້າຍທັດເນາະ. ມີແຕ່ເຈົ້າຝາກຂອບມົກຂອບໃຈຜ່ານ ໂດຍ ຂອບໃຈອ້າຍທັດຫຼາຍໆເດີ ທີ່ຊ່ວຍເຫຼືອນ້ອງໄປຄ່າລົດຄ່າບ້ານ. ໃຈໃຫ້ອ້າຍຫຼາຍໆເດີເນາະ. ຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເນາະ. ເດີນທາງໄປໃສມາໃສກໍໃຫ້ຕະຫຼອດປອດໄພເດີອ້າຍເດີເນາະ. ບໍ່ວ່າຊິນອນຫຼັບກໍຂໍໃຫ້ໄດ້ເງິນໝື່ນ ນອນຕື່ນກໍຂໍໃຫ້ໄດ້ເງິນແສນນະອ້າຍເດີເນາະ. ອ້າຍມາເທົ່າໃດກັບໄປຫາຮ້ອຍເທົ່າພັນເທົ່າເດີເນາະ. ກະນ້ອງກະນຳເງິນມາໃຫ້ເປັນທີ່ຮຽບຮ້ອຍແລ້ວເນາະ ໃນຈຳນວນ 2,130,000 ກີບເນາະ. ຮອດເຖິງມືນ້ອງເພິ່ນເປັນທີ່ຮຽບຮ້ອຍແລ້ວເດີເນາະ. ກະມີແຕ່ນ້ອງເພິ່ນຊິໄປເຮັດຫຍັງກະແລ້ວແຕ່ເພິ່ນ ແຕ່ຈຸດປະສົງຂອງອ້າຍເພິ່ນກະມີແຕ່ວ່າ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີພີ່ນ້ອງເບິດຄູ່ສູ່ຄົນເນາະ. ເອົາ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວ Channel ອີກເດີພີ່ນ້ອງເອີຍເນາະ. ມາພົບມາພໍ້ກັບຊ່ອງຂອງບ່າວຍາວ Channel ໃນຕອນນີ້ກໍພໍດີ ທາງບ່າວຍາວເອງກໍມາຢູ່ບ້ານເຮືອນຊານຄືເກົ່າ ບ້ານນ້ຳຜາໃຫຍ່ ຫຼືວ່າທາງບ້ານນ້ອງພອນຫັ້ນແຫຼະພີ່ນ້ອງເອີຍເນາະ. ເອົາ ພໍດີຕໍ່ຈາກຄລິບທີ່ແລ້ວພີ່ນ້ອງເອີຍ ທາງບ່າວຍາວກັບທີມງານນ້ອງນົງໝູ່ຄູ່ກໍແມ່ນໄດ້ຮ່ວມພິທີເນາະ ງານນຳນ້ອງພອນພີ່ນ້ອງເອີຍ ເຊິ່ງກໍເປັນງານ ຖ້າເປັນບ້ານເຮົານີ້ກໍແມ່ນເຮັດສັງຄະທານ ຫຼືວ່າເຮັດພາເຂົ້າພານ້ຳສົ່ງໃຫ້ຜູ້ທີ່ເພິ່ນຫາຍໄປນັ້ນພີ່ນ້ອງເອີຍເນາະ. ຖ້າແມ່ນບ້ານເຮົາກໍວ່າເຮັດ ປຽບທຽບໃສ່ເຮັດບຸນເຮັດສິນກໍໄດ້ເນາະພີ່ນ້ອງເອີຍເນາະ ກໍປະມານນັ້ນ ກໍຄືເຮັດໃຫ້ຜູ້ທີ່ເພິ່ນລ່ວງລັບ ຫຼືວ່າຫາຍໄປຫັ້ນແຫຼະພີ່ນ້ອງເອີຍ ທີ່ບໍ່ຫວນກັບຄືນມາ ເພາະວ່າເພິ່ນກະ ທາງຄອບຄົວເພິ່ນກະແບບວ່າທຳໃຈ ເປີເຊັນທີ່ຈະໂອກາດລອດອອກມານີ້ແທບຈະບໍ່ມີແລ້ວເນາະ ຕອນນີ້ເນາະ. ຈັກຊິວ່າຈັ່ງໃດພີ່ນ້ອງ ເຮົາກະບາບເດ້ພີ່ນ້ອງ ກະບາບທາງນ້ອງພອນແຮງອີ່ຫຼີ ເພາະວ່າ ໂທ້ ຢ້ານລາວເປັນລົມເປັນແລ້ງນະ ໄຫ້ຕະຫຼອດເນາະ. ແລ້ວກະເຮົາບໍ່ສາມາດ ອັນ ຊຶມຊັບພາສາເພິ່ນໄດ້ພີ່ນ້ອງ ຈັກເພິ່ນເວົ້າຫຍັງເນາະ. ເພິ່ນກະຊິມີພິທີ ມີໝໍ ເພິ່ນຕາມຮີດຕາມຄອງ ຕາມ ອັນນ່າ ສາສະໜາເພິ່ນນັ້ນແຫຼະພີ່ນ້ອງເນາະ. ເພິ່ນກໍເວົ້າພາສາເພິ່ນນຳ ແລ້ວກໍເປັນງານທີ່ໂສກເສົ້າເສຍໃຈເນາະ. ກໍເປັນງານບໍ່ໄດ້ໃຫຍ່ ມີແຕ່ເອື້ອຍແຕ່ນ້ອງລາວວ່າພີ່ນ້ອງເອີຍເນາະ ມີເຕັນດຽວພີ່ນ້ອງເອີຍ. ເພາະວ່າຍິ່ງເຮົາເຊີນຄົນຫຼາຍກໍ ລາວວ່າເບິດ ມັນກໍຊິເບິດຫຼາຍນະພີ່ນ້ອງ. ເອົາ ເປັນກຳລັງໃຈໃຫ້ ແຕ່ວ່າພີ່ນ້ອງເອີຍເນາະ ສຳລັບຄລິບນີ້ ທາງບ່າວຍາວຈະໄປຫາທາງນ້ອງປິນ ພີ່ນ້ອງເອີຍ. ທາງນ້ອງເພິ່ນ ນ້ອງປິນກໍໄດ້ມາຮ່ວມງານຄືກັນນະພີ່ນ້ອງເອີຍເນາະ. ໄດ້ຍິນຂ່າວວ່າມື້ອື່ນນີ້ແມ່ນຕໍ່ເຮືອນນ້ອງປິນເດ້ພີ່ນ້ອງເອີຍເນາະ ກໍຈະເຮັດລັກສະນະດຽວກັນນີ້ແຫຼະ ບ່າວຍາວຄິດວ່າເນາະ. ດຽວຊິໄປສອບຖາມເບິ່ງກ່ອນພີ່ນ້ອງເອີຍ. ພໍດີຖືວ່າຂ່າວດີ ມີຂ່າວຮ້າຍ ແຕ່ກໍຂ່າວດີເນາະ ສຳລັບຄອບຄົວນ້ອງປິນພີ່ນ້ອງເອີຍ. ຂ່າວດີກໍຄືທາງບ່າວຍາວມີຜູ້ໃຫຍ່ໃຈດີເນາະ ມີທາງອ້າຍໃຈດີຄົນໜຶ່ງພີ່ນ້ອງເອີຍ ຢູ່ທາງຕ່າງປະເທດພີ່ນ້ອງເອີຍ. ເຊິ່ງອ້າຍເພິ່ນກະຊ່ອຍເນາະ ຊ່ອຍທາງມາທາງບ່າວຍາວນີ້ ຖືວ່າຫຼາຍຟ້າຫຼາຍປີແລ້ວພີ່ນ້ອງເອີຍເນາະ. ຂອບມຸກຂອບໃຈທາງອ້າຍຫຼາຍໆເນາະ ທີ່ໄວ້ວາງໃຈໃຫ້ທາງບ່າວຍາວເປັນສະພານບຸນໃຫ້ອ້າຍເດີ. ແຕ່ວ່າອ້າຍເພິ່ນຊື່ຫຍັງເບິ່ງກ່ອນ. ຖ້າບ່າວຍາວອ່ານບໍ່ຜິດເນາະ ທາງອ້າຍເພິ່ນຊື່ຮັດເນາະ ສະໄນ ພິມປະລັບສີເນາະ. ຖ້າວ່າບໍ່ຜິດບໍ່ຖືກກໍຂໍໂທດຂໍອະໄພນຳອ້າຍເດີເນາະ. ມີແຕ່ວ່າທາງນ້ອງກໍຊິໄປມອບເງິນໃຫ້ທາງອ້າຍເພິ່ນເຫັນເລີຍພີ່ນ້ອງ ເພາະວ່າມັນກໍເປັນເຄສທີ່ບ່າວຍາວກໍຢາກໃຫ້ພີ່ນ້ອງເຫັນວ່າເຮົາເຮັດຈິງທຳຈິງ ແລ້ວກໍເປັນເຄສທີ່ຮ້ອນໃນຕອນນີ້ພີ່ນ້ອງ ກໍຢາກໃຫ້ FC ພີ່ນ້ອງເພິ່ນໄດ້ເຫັນໄວໆນຳກັນ ພີ່ນ້ອງເອີຍເນາະ. ເອົາ ເປັນຈຳນວນເງິນ 100 ຫຼຽນພີ່ນ້ອງເອີຍ. ກະທາງບ່າວຍາວຖາມທາງຮ້ານເງິນຕາເພິ່ນມາແລ້ວວ່າໄດ້ຢູ່ 2,130,000 ກີບ ເພາະວ່າເປັນ 10 ຕົວເລກພີ່ນ້ອງເອີຍເນາະ. ກໍຄືຂອບອົກຂອບໃຈທາງອ້າຍເພິ່ນຫຼາຍໆ ອ້າຍເພິ່ນກະໃຫ້ທາງບ່າວຍາວມາຊື້ກັບເຂົ້າກັບນ້ຳກິນພີ່ນ້ອງເອີຍເນາະ. ກະຂອບອົກຂອບໃຈອ້າຍຫຼາຍ ຂໍອ້າຍລ່ຳລວຍ ສຸຂະພາບຮ່າງກາຍແຂງແຮງເດີອ້າຍເດີ. ອ້າຍມາເທົ່າໃດກັບໄປຫາອ້າຍຮ້ອຍເທົ່າພັນເທົ່າເນາະ. ເອົາ ພໍດີທາງບໍ່ຕຽງເນາະ ນັ່ງຄຸຍກັບທາງນ້ອງພອນຢູ່ພີ່ນ້ອງເອີຍ ແລ້ວກໍເນື່ອງຈາກວ່າມັນບໍ່ມີສັນຍານ ແລະ ເພິ່ນກຳລັງນັ່ງໂອ້ລົມກັນຄຸຍກັນ ເພາະວ່າກໍເລີຍວ່າງໆ ເພື່ອບໍ່ການເສຍເວລາ ທາງບໍ່ຕຽງໄດ້ໃຫ້ບ່າວຍາວລົງມາສຳພາດນ້ອງປິນກ່ອນພີ່ນ້ອງເອີຍ ແລ້ວຈັ່ງກັບມາທາງນ້ອງພອນພີ່ນ້ອງເອີຍເນາະ. ທາງນ້ອງພອນກະດຽວບ່າວຍາວຈັ່ງແຈ້ງອີກທີໜຶ່ງພີ່ນ້ອງເອີຍ. ຮູ້ສຶກວ່າມີດີຄືກັນພີ່ນ້ອງເອີຍ ດຽວຈັ່ງວ່າກັນເນາະ. ເອົາທີລະເຄສກ່ອນພີ່ນ້ອງເອີຍ. ດີມົກດີໃຈແທນນ້ອງເພິ່ນຫຼາຍໆພີ່ນ້ອງເອີຍ ແຕ່ກໍສະແດງຄວາມເສຍໃຈເນາະພີ່ນ້ອງເອີຍ ທີ່ບໍ່ໄດ້ສົມດັ່ງປາດຖະໜາທີ່ໃຈຫວັງໄວ້ພີ່ນ້ອງເອີຍເນາະ. ເອົາ ກະຄຳວ່າເປັນແປນຄືທາງບ້ານເມືອງເຮົາກະບຸນໃຜກຳມັນ ໃຜສ້າງມາແນວໃດກໍໄດ້ແນວນັ້ນເນາະພີ່ນ້ອງເນາະ. ກິນເຂົ້າອີ່ມແລ້ວ. ໂດຍພໍ່ ອີ່ມແລ້ວເນາະ. ເມືອແລ້ວບໍ? ເອີ ເມືອແລ້ວ. ສະບາຍດີ. ໂອ້ ໂດຍ ເຮືອນຫຼັງນີ້ລະເປັນເຮືອນລູກເຂີຍກັບລູກສາວ. ອໍ ຫຼານຜູ້ຢູ່ຖ້ຳມັນເປັນຫຼານ. ເຈົ້ານີ້ເປັນພໍ່ ເປັນພໍ່ທີ່ພີ່ ພໍ່ຂອງອັນຫົວໜ້າຄອບຄົວຢູ່ນີ້. ໂອ້ ພວກນີ້ເປັນລູກເປັນຫຼານນະ. ເອີ ຍັງໜຸ່ມຢູ່ເຈົ້າກໍເນາະ ຍັງແຂງເຫື່ອແຂງແຮງຢູ່. ໂອ້ ຍັງຍ່າງ 68 ປີ. ໂອ້ ສະແດງວ່າທັງອ້າຍເນາະ ນີ້ກໍອາຍຸຍັງບໍ່ຫຼາຍວ່າຈັກບໍ່? 40 ປາຍ ເນາະ. ສະໄໝ 75 76 ພໍ່ເຖົ້າໄປເຂົ້າທະຫານ. ໂດຍ ເພິ່ນນັ້ນຫາກໍເກີດ. ທັງພໍ່ ທັງປູ່ ທັງປູ່ທວດຂອງນ້ອງພອນເນາະ ພີ່ນ້ອງເອີຍ. ພວກລູກມາແຕ່ກຳແພງນະຄອນເນາະ ສະຫວັນພຸ້ນເດ້ພໍ່ເອີຍ. ມາແຕ່ສະຫວັນ ສະຫວັນນະເຂດ ມາເບິ່ງຄອບຄົວເພິ່ນນີ້ແຫຼະ ມາຊ່ອຍເຫຼືອເນາະ. ອັນນີ້ແມ່ນບ້ານເກີດຂອງພໍ່ເຖົ້າ. ຫຼັງຈາກຍຶດອຳນາດແລ້ວ ພໍ່ເຖົ້າຍ້າຍໄປຢູ່ຫຼອງແຈ້ງ. ໂອ້ ໂດຍ ເອົ້າ ເດີນທາງປອດໄພເດີພໍ່ເດີ. ດຽວຊິລົງໄປຫາທາງນ້ອງປິນເພິ່ນກ່ອນພີ່ນ້ອງເອີຍ. ຂີ່ລົດຈັກມາ. ໂອ້ ວ່າຈະເອົາລົດໃຫຍ່ ໂອ້ ເຮົາເຖົ້າແລ້ວ ແຂງຕາບໍ່ໄຫວເດ້. ໂດຍ ຢູ່ເຮືອນກໍມີລົດປະມານສາມສີ່ຄັນນີ້ແຫຼະ. ໂອ້ ຂີ່ລົດຈັກເອົາ. ໂດຍ ລູກຫຼານເຮົາໝົດຢູ່ນີ້. ໂດຍ ມີໂອກາດມີເວລາໄປຢ້ຽມໄປຢາມຢູ່ບ້ານໜອງແຈ້ງ. ໂດຍ ຢູ່ ຊື່ອັນພໍ່ເຖົ້າບຸນແກ້ວ. ພໍ່ຕູ້ບຸນແກ້ວເນາະ. ເຈົ້າ ໂດຍ ເອົາ ຖ້າເຮົາໄດ້ໄປ ເຮົາຊິແວະໄປຫາລາວຕູ້ເດີ. ແຕ່ກີ້ພໍ່ເຖົ້າກໍເປັນອະດີດທະຫານຂັບລົດຖັງແຕ່ກີ້. ໂອ້ ຍັງໜຸ່ມເນາະພີ່ນ້ອງເອີຍ ຍັງໜຸ່ມ. ໂອ້ຍ ລາວຍັງແຂງແຮງ ຍ່າງແບບນັ້ນກໍ ພໍດີມື້ເຊົ້າລູກສາວໂທວ່າ ໂອ້ ພໍ່ ມາເດີ ຊິເຮັດອັນພິທີ. ເປັນພໍ່ທັງ ພໍ່ທັງອັນ ທັງເມຍລາວບໍ່ ຫຼືວ່າ ທັງແມ່ ແມ່ຜູ້ຜົວລາວເຂົ້າຖ້ຳຫັ້ນນະ. ໂອ້ ໂອເຄ ໂອເຄເນາະ. ເອົາໄປກິນແລ້ວ. ໂດຍ ໂດຍ ພໍ່ ໂຊກດີເດີ. ໂດຍ ໂດຍ ມີຫຍັງກໍມາແວ່ມາຢ້ຽມມາຢາມ ມາເບິ່ງມາແຍງ. ໂດຍ ໂດຍ. ໄປ ດຽວໆ ເຈົ້າ ອັນນີ້ບໍ່ແມ່ນພໍ່ຕູ້ທີ່ ພໍ່ຕູ້ນ້ອງປິນບໍ່ນີ້ນະ? ເມົາແລ້ວ ເມົາແລ້ວ. ໂອ້ ສະບາຍດີ. ໂດຍ ໂດຍ ໄປເມືອເຮືອນໄປ ເຮົາກໍຊິເມືອເຮືອນເຈົ້າແຫຼະ ໄປ. ເຈົ້າ ເຈົ້າ. ໂອ້ຍ. ລາວນີ້ບໍ່ ອັນວ່າຂຶ້ນຖ້ຳ ພີ່ນ້ອງເອີຍ ລາວ ເຈົ້າຍ່າງຂຶ້ນໄດ້ບໍ່ພໍ່ຕູ້? ອັນຂຶ້ນຖ້ຳຕອນເຊົ້ານີ້ບໍ່? ໄປຂຶ້ນຖ້ຳນະ. ແມ່ນເຮົາແທ້ໂລດ. ເຈົ້າຍ່າງເອົາບໍ່ຂຶ້ນນະ? ໂອ້ ຍ່າງເອົາບໍ່. ໄປ ພີ່ນ້ອງເອີຍ ດຽວໄປຫາທາງ ໄປນັ້ນນີ້ ນ້ອງປິນ ຄືຊິໂພດລູກນີ້ບໍ່ຕ່ຳເດ້. ໂດຍ ໂດຍ. ໄປນັ່ງຢູ່ປາກຖ້ຳຫັ້ນ. ໂອ້ຍ ເນາະ. ເອີ້ນລູກ. ຈະ ພີ່ນ້ອງເອີຍ. ຕາຍແລ້ວກໍບໍ່ຕອບເລີຍ. ເປັນພໍ່ທາງຜົວນ້ອງປິນ ພີ່ນ້ອງເອີຍເນາະ. ທ້າວເບບໍ່? ຫື? ແມ່ນທ້າວຫຍັງເກາະ? ລູກເຈົ້ານະ? ລູກເຮົາມັນມາລັກ. ທ້າວລັກເນາະ. ທ້າວລັກ. ໂອ້ ທ້າວເບແມ່ນຜົວນ້ອງພອນ. ເອີ ແມ່ນ. ໂອ້ຍ ລະວັງລົ້ມເດີຕູ້ເດີ ຍ່າງລັງກົດລັງກອງ ພີ່ນ້ອງເອີຍເນາະ. ພໍດີລະມາແຕ່ເຮືອນນ້ອງພອນຫັ້ນແຫຼະ ພີ່ນ້ອງເອີຍ ມາອັນພິທີຫັ້ນແຫຼະເນາະ. ແນ່ ມື້ອື່ນອັນພໍ່ກໍຊິເຮັດພິທີສົ່ງອັນ ຄືກັນເນາະ ເຮັດຄືກັນນີ້ບໍ່? ຄືກັນຫັ້ນແຫຼະ. ໂອ້ຍ. ນີ້ເຮົາພາເຮົາຊິກັບເຮົາຊິ ໂດຍ. ແປງບ່ອນຊິຕັ້ງໂຕະຕັ້ງອັນນັ້ນໃຫ້. ໂດຍ ໂດຍ ແບບວ່າເບິດຫວັງຫັ້ນນະ ພີ່ນ້ອງເອີຍເນາະ. ລະວັງລົ້ມເດີ. ໂອ້ຍເນາະ ພີ່ນ້ອງເອີຍ ຈັກປີບໍ່ເຈົ້ານະ? 80 ປາຍແລ້ວ. ໂອ້ຍ ພີ່ນ້ອງ ໃກ້ຈະຮອດ 90 ແລ້ວເດ້ ອາຍຸນະ. ໂດຍ ໂດຍ. ຍັງແຂງແຮງ ຍັງຍ່າງໄດ້ເສີຍ ພີ່ນ້ອງເອີຍ. ໂອ້ ຍັງຂຶ້ນໄປຖ້ຳມັນນະ. ເຈົ້າຍ່າງເອງບໍ່? ຍ່າງບໍ່. ປາດ ຂຶ້ນພູຫັ້ນ ຈຸອັນພະນັກງານຈຸນັ້ນກໍຍັງບໍ່ທັນເຮົາຊ້ຳນະ. ໂອ້ຍ ພີ່ນ້ອງ ຍ່າງໄວກ່ອນເຂົາ. ຍືນເນາະ ພີ່ນ້ອງເອີຍ ແຂງແຮງ ເຮືອແຂງ ເຮືອແຂງແຮງຢູ່ ພີ່ນ້ອງເອີຍ. ເນີ້ຍ ນັ່ງຊິແປງບ່ອນນີ້ ເດ້. ວ່າງເລີຍ. ໂດຍ ໂດຍ ໂດຍ. ນ້ອງປິນຢູ່ເຮືອນບໍ່? ຢູ່ແລ້ວບໍ່? ເອີຍ ທີມງານບໍ່ຕຽງມາ. ໂດຍ ສະບາຍດີ. ໄປ ໄປນີ້ນຳ. ສະບາຍດີ ສະບາຍດີ. ເນາະ ຢ້ຽມມາຢາມ. ໂອ້ ກິນເຫຼົ້າ. ເອົາເລີຍ ເອົາເລີຍເຈົ້າ ເອົາເລີຍ ເອົາເລີຍ ເອົາເລີຍ. ເປັນທີມງານເຈົ້າ. ໂດຍ ໂດຍ ເອົາເລີຍ ເອົາເລີຍ. ພໍດີດຽວເຮົາມາຄຸຍວຽກກັບນ້ອງປິນກ່ອນ. ໂດຍ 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 ດຽວໄປຫານ້ອງປິນກ່ອນເດີ. ສະບາຍດີເອື້ອຍ. ອັນນ້ອງປິນຢູ່ບໍ່? ບໍ່ຢູ່ ໄປເອົາເຄື່ອງ. ໂອ້ ນັ່ງຫຼິ້ນ ຈັກໂມງເພິ່ນຊິມາ? ລາວກໍໄປດົນເຕີບແລ້ວ ຈັກໜ້ອຍລາວກໍລົງ. ມີໂທລະສັບເນາະ ບໍ່ມີສັນຍານເນາະ. ບໍ່ມີເດ້. ມີເບີລາວບໍ່? ຖາມແມ່ນີ້ແມ່. ເບີມັນກໍມີ. ເອົ້າ ພີ່ນ້ອງເອີຍເນາະ. ໂອ້ ຕັດພາບມາວັນນີ້ມືດໆແຫຼະ ພີ່ນ້ອງເອີຍ. ພໍດີບໍ່ເຫັນນ້ອງເພິ່ນ ມາອີກວັນນີ້ກະເກືອບບໍ່ເຫັນອີກ ພີ່ນ້ອງ. ເພິ່ນໄປຊື້ເຄື່ອງຊື້ຂອງເນາະ. ໂອ້ ໂດຍ ໂດຍ ໂດຍ. ຊື້ຫຍັງຫັ້ນນະ? ໂອ້ຍ ສະບາຍດີ. ໄປ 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 ຂຶ້ນທາງເຮືອນກ່ອນກໍໄດ້. ຈ້າ ພີ່ນ້ອງ ສະບາຍດີເດີແມ່ເຖົ້າເດີ. ສະບາຍດີ ສະບາຍດີ. ໂອ້ຍ ພີ່ນ້ອງເອີຍເນາະ. ໂອ້ຍ ເພິ່ນຕຽມເຄື່ອງຕຽມຂອງ ຄືແບບສະໝ້ອຍເນາະ. ຕຽມເຄື່ອງຕຽມຂອງຊິເຮັດຄືມື້ນີ້ແຫຼະ. ມື້ອື່ນ. ໂດຍ ໂດຍ. ໂອເຄ ຂໍອະນຸຍາດເຂົ້າເຮືອນໜ່ອຍເດີ. ອ່ະ ໂອເຄ ພີ່ນ້ອງເອີຍ ຕັດພາບມາບັດນີ້ ສະບາຍ FC ອີກຮອບໜຶ່ງນີ້ລະ. ໂດຍ ອັນນີ້ແມ່ນຜູ້ໃດຊະນີ້? ພີ່ນ້ອງ ມາຢູ່ດອງ ມາຢູ່ດອງອົມນີ້ດອກ ພີ່ນ້ອງ ພີ່ນ້ອງມານັ່ງຫຼິ້ນເນາະ. ສະບາຍດີແມ່ເຖົ້າ. ສະບາຍດີ. ໂອ້ຍ ພີ່ນ້ອງເອີຍເນາະ ພີ່ນ້ອງເອີຍ ກໍຄືມາມື້ນີ້ກັບພີ່ນ້ອງ ກໍຢ່າວ່າເຮົາລະລະລ່ວງເດີ ເຮົາຢາກຖາມວ່າເພິ່ນບໍ່ໄດ້ເຮັດຄືເຮືອນພຸ້ນບໍ່? ແບບ ເຮືອນນ້ອງຂວັນ ແມ່ນ ມື້ອື່ນ ບໍ່ ອັນຄືແບບມີຄົນມາງານມາຫຍັງ ພີ່ນ້ອງມາງານນະ ບໍ່ໄດ້ມີບໍ່? ແບບມີຄົນມານັ່ງຕຸ້ມໂຮມຢູ່ ມີ ຢູ່ເຮືອນຢູ່ຊານເອື້ອຍນ້ອງ ບໍ່ໄດ້ມີບໍ່? ຄືບໍ່ເຫັນເນາະ ເຂົາຍັງບໍ່ມາ ເຫັນແຕ່ເອື້ອຍລາວຜູ້ດຽວ. ບໍ່ໄດ້ມີບໍ່ ຫຼືວ່າແນວໃດ? ກະບາງມື້ກໍມີ ບາງມື້ກໍບໍ່ມີ. ຫຼືວ່າເຮົາບໍ່ມີເງິນຊື້ແນວຢູ່ແນວກິນໃຫ້ເພິ່ນບໍ່ ຫຼືວ່າຄວາມໝາຍແນວໃດ? ກໍຊື້ ກໍ ມີອັນນັ້ນພາເພິ່ນກິນ ເພິ່ນບໍ່ມານຳ. ໂອ້ ເຂົາກໍເມື່ອຍມາດົນແລ້ວເດ້. ແຕ່ກີ້ນະມີບໍ່? ມີ ເຂົາກໍມາຊຸມື້. ແຕ່ກ່ອນແຕ່ກີ້ນະເພິ່ນມາອຸ່ນເຮືອນອຸ່ນຊານຄູ່ມື້ເນາະ. ແມ່ນ ເຂົາກໍມາຊຸມື້ນີ້ແຫຼະ. ແຕ່ວ່າຕອນນັ້ນຍັງຢູ່ຖ້ຳອັນເດ້ ເຂົາກໍໄປຢູ່ພຸ້ນເປເຄື່ອງເປຂອງ ເຂົາເມື່ອຍຫັ້ນນະ. ໂດຍ ໂດຍ ມັນດົນ ມັນບໍ່ແມ່ນມື້ເນາະ ມັນດົນ. ໂອ້ ແຕ່ກີ້ແຕ່ກ່ອນເພິ່ນກໍມາຢູ່ເນາະ. ມາ ເພາະວ່າ ຢ່າວ່າບໍ່ຍາວລະລະລ່ວງ ພີ່ນ້ອງ ພໍດີເຫັນເຮືອນນ້ອງພອນ ບັດເຫັນມີຫັ້ນນະ ບັດມາເຮືອນນີ້ບັດສະໝ້ອຍສະໝີຢູ່ນະພີ່ນ້ອງ. ແລ້ວກະຄືມື້ອື່ນນີ້ແມ່ນຕຽມເຮັດແບບນັ້ນຄືກັນ. ແມ່ນ ຕຽມ ເພິ່ນເອີ້ນຫຍັງເກາະ? ເອີ້ນ ເອີ້ນເຮັດເຍົາ ເຮັດເຍົາ. ແມ່ນ ເຮັດເຍົາ ເຮັດທານ. ເພິ່ນເອີ້ນວ່າ ສົ່ງຂອງກິນ ສົ່ງ ເພິ່ນເອີ້ນວ່າເຍົາ ພີ່ນ້ອງ ເຮັດແນວຢູ່ແນວກິນ. ແລ້ວກໍມີຫຼາຍຜູ້ຫຼາຍຄົນຖາມມາວ່າ ຊົນເຜົ່າຫຍັງເນາະ ຄືເຮັດແບບຊັ້ນ ພີ່ນ້ອງ. ເປັນຊົນເຜົ່າຂະມຸເນາະ. ແມ່ນ ຊົນເຜົ່າຂະມຸເດີ ພີ່ນ້ອງເດີ ເປັນສາສະໜາຜີເນາະ. ເພາະວ່າ FC ຫຼາຍຜູ້ຫຼາຍຄົນກໍ ບາງຄົນກໍອາດຈະຮູ້ ພີ່ນ້ອງ ແຕ່ວ່າບາງຄົນ ຫຼືວ່າບາງທ່ານກໍອາດຍັງບໍ່ຮູ້ຄືກັນເນາະ. ກໍເປັນຊົນເຜົ່າຂະມຸ ພີ່ນ້ອງເອີຍ ກໍເພິ່ນຈະເຮັດຮີດຄອງຂອງເພິ່ນນັ້ນແຫຼະເນາະ ກໍຕາມຄວາມເຊື່ອທີ່ເພິ່ນນັບຖືມາ ພີ່ນ້ອງເອີຍເນາະ. ເຮັດມື້ອື່ນ ແລ້ວກະຄື ແລ້ວເຮົາບໍ່ໄດ້ຕຽມແນວຢູ່ແນວກິນບໍ່ ຫຼືວ່າຕຽມຮຽບຮ້ອຍແລ້ວ? ເຮັດນັ້ນກຽມຮຽບຮ້ອຍແລ້ວ. ຮຽບຮ້ອຍແລ້ວບໍ່? ແມ່ນ. ອໍ ມີ ຂ້າງົວເດ້ມື້ອື່ນ. ມື້ອື່ນຂ້າງົວ. ມື້ອື່ນນີ້ແມ່ນງົວເນາະ. ແມ່ນ. ໂດຍ ໂດຍ ພີ່ນ້ອງເອີຍ ຈັກໂມງເພິ່ນເຮັດມື້ອື່ນ? ທຳຄືເກົ່າຫັ້ນບໍ່? ໜ້າຈະຄືກັນນະ ປະມານ 10 ໂມງ 11 ໂມງຄືເກົ່າເນາະ. ແມ່ນ. ໂອ້ ໂດຍ ໂດຍ ພີ່ນ້ອງ ອັນທີ່ຖາມນີ້ບໍ່ແມ່ນຫຍັງເດ້ພີ່ນ້ອງ ຢ້ານເຮົາມາບໍ່ທັນເດ້ເນາະ. ຊຸມເຈົ້າກິນເຂົ້າກິນນ້ຳກັນແລ້ວບໍ່ຊະ? ແມ່ຍັງບໍ່ກິນເທື່ອ ລູກກິນແລ້ວ. ແມ່ນີ້ຍັງບໍ່ໄດ້ກິນ ລູກກິນແລ້ວ. ແມ່ນ. ກິນເຂົ້າກັບຫຍັງ? ກິນເຂົ້າກັບຊີ້ນໄກ່. ກິນເຂົ້າກັບຊີ້ນໄກ່. ແມ່ນ. ປະເມີນໄດ້ບໍ່ວ່າເຮົາອັນຈັດງານແບບຊີ້ນີ້ເບິດເທົ່າໃດ? ກະວ່າປະມານເທົ່າໃດ? ຄືງົວນີ້ເຈົ້າຊື້ບໍ່? ຊື້. ໂຕເທົ່າໃດ? 6 ລ້ານປາຍ. 6 ລ້ານປາຍ. ແມ່ນ. ຊື້ເຄື່ອງຊື້ຂອງນີ້ເບິດ ກະໝົດຫຼາຍເຕີບແລ້ວ. ປະມານຈັກລ້ານ? ເອົາຄ່າວໆເອົາກໍໄດ້ເນາະ. ກໍປະມານ 5-6 ລ້ານຂຶ້ນ. ປະມານ 10 ລ້ານເນາະ ໃນການຈັດງານນີ້ເນາະ. ແມ່ນ. ປະມານ 10 ປາຍ 20 ນີ້ແຫຼະ. ຄືນ້ອງເຍົາແລ້ວ ພີ່ນ້ອງເອີຍ ແລ້ວວຽກແລ້ວງານແລ້ວ ກໍແມ່ນຕາມທີ່ນ້ອງເພິ່ນເວົ້າກໍວ່າກັກໂຕເນາະ ກັກໂຕຢູ່ບ້ານພີ້ກ່ອນ ປະມານ 3 ມື້. ແມ່ນ. ແລ້ວຈາກ 3 ມື້ຫຍັງ ແລ້ວກໍແມ່ນນ້ອງກໍແມ່ນກັບເມືອບ້ານເນາະ. ໂດຍ. ພໍດີນ້ອງເພິ່ນກໍໄປຮ່ວມງານຢູ່ພີ່ນ້ອງເອີຍ ໄປຮ່ວມງານອັນ ນ້ອງພອນ ນຳນ້ອງພອນຢູ່ພີ່ນ້ອງເອີຍ ກໍຄືໄປຮ່ວມງານອັນ ໄປເບິ່ງຫັ້ນແຫຼະພີ່ນ້ອງເອີຍເນາະ. ກໍເພິ່ນບໍ່ໄດ້ມີການມັດແຂນມັດຫຍັງເລີຍພີ່ນ້ອງເອີຍເນາະ ກໍແຕກຕ່າງກັນໄປເນາະ. ແຕ່ວ່າບໍ່ຍາວບໍ່ເຄີຍເຫັນແຫຼະ ກໍຮູ້ສຶກວ່າຂົນຄີງລຸກກໍພີ່ນ້ອງ ຕອນທີ່ ແຕ່ຢູ່ບ້ານເຈົ້າກໍເຮັດຄືກັນບໍ່? ບໍ່ ບໍ່ຄື ບໍ່ຄື. ແມ່ນ. ບ້ານເຈົ້າຊິເຮັດແບບລັກສະນະແບບໃດ? ລັກສະນະອັນ ຄັນເຮົາກໍບໍ່ຮູ້ອັນນີ້ ເຮົາບໍ່ໄດ້ຄົນມາ ລັກສະນະຢູ່ພຸ້ນມັນມີຄົນຢູ່ ແຕ່ເຮົາກໍບໍ່ຮູ້ເນາະ ຊິເວົ້າໃຫ້ມັນກະຕ່າງກັນ. ແຕ່ວ່າຄ້າຍໆ ມີຄ້າຍກັນຢູ່ບໍ່? ມີພໍ່ໝໍຄືກັນບໍ່? ມີ. ແຕ່ວ່າບໍ່ແມ່ນແບບນີ້. ໂດຍ. ຄຳມຸຄືກັນ ແຕ່ວ່າບໍ່ຄືກັນເນາະ. ໂດຍ. ມັນບໍ່ຄືກັນ. ກະບໍ່ຕ່າງກັບສາສະໜາພຸດ ສາສະໜາອ້າຍຄືກັນ ສາສະໜາພຸດຄືກັນພີ່ນ້ອງເອີຍ ແຕ່ວ່າບາງໝູ່ບ້ານ ຫຼືວ່າບາງແຂວງ ບາງເມືອງ ກະບໍ່ເຮັດບໍ່ໄດ້ຄືກັນນະພີ່ນ້ອງ ບາງໝູ່ບ້ານກະເນາະ ກະຊິແຕກຕ່າງກັນອອກໄປໜ້ອຍໜຶ່ງ. ມັນຈະແຕກຕ່າງ. ພີ່ນ້ອງເອີຍເນາະ ເພື່ອຊິມາຮອດຫຼວງພະບາງເນາະ ເຈົ້າກັບພີ່ນ້ອງເອີຍ ລາວກະ ເປີດ ເປີດ ໂອ້ຍ ຍັງຊື້ນ້ຳຊື້ໃນມາໃຫ້ຢູ່ເນາະ ພີ່ນ້ອງເອີຍ ຍັງຊື້ນ້ຳຊື້ໃນມາໃຫ້ ຂອບອົກຂອບໃຈຫຼາຍໆລະ. ໂດຍ ບໍ່ເປັນຫຍັງ. ໂອ້ຍ ພີ່ນ້ອງ ກໍມີແຕ່ມື້ອື່ນພຸ້ນແຫຼະ ທາງອ້າຍກໍຊິມາຮ່ວມງານໄວ້ນຳກັນອີກເທື່ອໜຶ່ງເນາະ ພີ່ນ້ອງ. ມື້ນີ້ກະພໍດີ ເມື່ອວານນີ້ບ່າວຍາວອັດຄລິບລົງໄປ ພີ່ນ້ອງເອີຍເນາະ ອັດຄລິບລົງໄປ ອັດຄລິບລົງໄປເມື່ອວານນີ້ວ່າ ຖ້າມີຜູ້ໃດຢາກເຊັດຢາກຊ່ອຍເລື່ອງຄ່າລົດຄ່າລາງນ້ອງເພິ່ນ ພີ່ນ້ອງເອີຍເນາະ ໃຫ້ຕິດຕໍ່ສອບຖາມມາໄດ້ເດີ ທັງເຟສທັງລາຍຄືເກົ່າ ພີ່ນ້ອງເອີຍ. ພໍດີມີທາງອ້າຍໃຫຍ່ໃຈດີ ພີ່ນ້ອງເອີຍ ຢູ່ທາງຕ່າງປະເທດພຸ້ນແຫຼະ ພີ່ນ້ອງເອີຍເນາະ ເພິ່ນມີນ້ຳຈິດນ້ຳໃຈສົ່ງເງິນມາໃຫ້ທາງບ່າວຍາວ ມາເປັນສະພານບຸນໃຫ້ທາງນ້ອງປິນ ພີ່ນ້ອງເອີຍ. ກໍເປັນທາງ ຂໍອະນຸຍາດແປັບໜຶ່ງ ເປັນທາງອ້າຍຮັດເນາະ ສະໄນພິມ ປະລັບສີ ພີ່ນ້ອງເອີຍ ທາງຕ່າງປະເທດເພິ່ນສົ່ງເງິນມາ 100 ດອນລາ ເຖິງອ້າຍເພິ່ນກະ ຄືບ່າວຍາວເວົ້າໄປຫັ້ນແຫຼະ ພີ່ນ້ອງເອີຍ ວ່າອ້າຍເພິ່ນຊ່ອຍມາຫຼາຍຄອບຄົວເນາະ ພີ່ນ້ອງ ຕາມທີ່ຮູ້ຈັກກັບບ່າວຍາວມາກະຫຼາຍປີເຕີບແລ້ວ ພີ່ນ້ອງເອີຍເນາະ. ແລ້ວກະນ້ອງປິນກະເປັນອີກຜູ້ໜຶ່ງທີ່ເປັນຜູ້ໂຊກດີເນາະ. ກະທາງມື້ນີ້ ຕາມຈິງກະຄື ຖ້າຈະສົ່ງຄ່າລົດນ້ອງເພິ່ນນີ້ ບ່າວຍາວຈະມອບໃຫ້ມື້ເພິ່ນຊິເມືອພຸ້ນກໍໄດ້ ພີ່ນ້ອງເອີຍ ແຕ່ວ່າບ່າວຍາວຢາກໃຫ້ FC ພີ່ນ້ອງເຫັນໄວໆ ແລ້ວກໍຢາກ ເພິ່ນເອີ້ນວ່າຫຍັງ ຢຽວຢາຈິດໃຈນ້ອງເພິ່ນໜ້ອຍໜຶ່ງ ພີ່ນ້ອງ ເພື່ອເພິ່ນມີແຮງເປັນກຳລັງໃຈຂຶ້ນມາອີກ ແບບວ່າຢຽວຢາຈິດໃຈຫັ້ນແຫຼະ ພີ່ນ້ອງເອີຍ. ແຕ່ວ່າຊິໃຫ້ມັນຮູ້ສຶກດີຂຶ້ນມາໜ້ອຍໜຶ່ງຫັ້ນນະ ພີ່ນ້ອງເນາະ. ແຕ່ວ່າຊິໃຫ້ມັນດີຂຶ້ນມາ ມັນຄືລາວໄດ້ຜົວກັບມາ ມັນກໍບໍ່ລະ ພີ່ນ້ອງເອີຍເນາະ. ແລ້ວກໍໃຫ້ເປັນຂອງຂວັນຢຽວຢາຈິດໃຈ ພີ່ນ້ອງເອີຍເນາະ. ເພື່ອບໍ່ການເສຍເວລາ ພີ່ນ້ອງເອີຍ ເພາະວ່າມັນກະ ມັນຄ່ຳມັນມືດແລ້ວ ພີ່ນ້ອງເອີຍ. ພໍດີມື້ນີ້ ພີ່ນ້ອງເອີຍ ບ່າວຍາວເນາະ ພີ່ນ້ອງເອີຍ ອັນນີ້ ໂຕໜຶ່ງນີ້ຊິເປັນເງິນຂອງທາງນ້ອງພອນເພິ່ນ ພີ່ນ້ອງເນາະ ຄົນລະເຄິ່ງ. ໂອເຄ ພີ່ນ້ອງເອີຍ ພໍດີ ອັນນ່າ ອ້າຍເອົາມາໃຫ້ຈຳນວນເງິນ 100 ຫຼຽນເນາະ. ຮູ້ຈັກຢູ່ບໍ່ເງິນຫຼຽນ? ເງິນດອນເງິນຫຼຽນນັ້ນ ຮູ້ຈັກຢູ່ບໍ່? ຢູ່ຕ່າງປະເທດ ເຄີຍຈັບ ບໍ່? ຮູ້ຈັກ. ຮູ້ຈັກຢູ່ເນາະ. ໂດຍ ໂອເຄ ເພິ່ນຝາກມາໃຫ້ເຈົ້ານັ້ນ 100 ເດີ. ໂດຍ ທາງອ້າຍເພິ່ນນະໃຫ້ຄ່າລົດ ຫຼືວ່າເຈົ້າຊິໄປໃຊ້ຈ່າຍຫຍັງກໍໄດ້ ກໍຄືອັນ ຊິໄປໃຊ້ຈ່າຍໃນຄອບໃນຄົວເມືອບ້ານໃນຫຍັງກໍໄດ້ ແຕ່ວ່າຈຸດປະສົງຂອງອ້າຍເພິ່ນກໍຄື ໃຫ້ສົ່ງຄ່າລົດເມືອ ໂດຍ ເນາະ ຫຼືວ່າເຈົ້າຊິມາໃຊ້ໃນຄອບໃນຄົວ ໃນວຽກໃນງານກໍແລ້ວແຕ່ຈຸດ ແຕ່ເຈົ້າລັອກມັນເປັນຂອງເຈົ້າແລ້ວບັດນີ້ເດີ. ໂດຍ ມີແຕ່ວ່າຈຳນວນເງິນ ກໍໃໝ່ຄັກກໍດີພີ່ນ້ອງເອີຍ. ກໍໃໝ່ຄັກ ໃໝ່ຄັກເນາະ. ເປັນອັນນີ້ 2 ລ້ານເດີນ້ອງເດີ 2 ລ້ານ 2,130,000 ເນາະ ກະເປັນຕົວ 10 ຕົວເລກພີ່ນ້ອງເອີຍ. ທາງບ່າວຍາວໄດ້ຖາມທາງຮ້ານແລກເງິນຕາເພິ່ນແລ້ວເນາະ ກະເປັນ 2,130,000 ກີບພີ່ນ້ອງ 10 ຕົວເລກພີ່ນ້ອງເອີຍເນາະ. ກະມີແຕ່ໃຫ້ເປັນກຳລັງໃຈໃຫ້ເນາະ. ກະສ່ວນຖ້າມີພີ່ນ້ອງ FC ເນາະ ຢາກເຮັດຢາກຊ່ອຍນ້ອງເພິ່ນເນາະ ເພີ່ມເຕີມເຂົ້າມາອີກ ເພາະວ່ານ້ອງເພິ່ນກໍຊິຢູ່ນຳເຮົາອີກນີ້ປະມານອີກບໍ່ກີ່ມື້ເນາະພີ່ນ້ອງ ອີກປະມານ 3-4 ມື້ 5 ມື້ ກໍນ້ອງເພິ່ນກໍແມ່ນເມືອພີ່ນ້ອງເນາະ. ຖ້າຢາກເຮັດຢາກຊ່ອຍ ຢາກເຫັນວ່າມີຄລິບມີຫຍັງມອບໃຫ້ນ້ອງເພິ່ນ ກໍຕິດຕໍ່ສອບຖາມມາໄດ້ ກໍຍັງທັນຢູ່ເດີພີ່ນ້ອງເດີເນາະ. ນ້ອງເພິ່ນຍັງບໍ່ທັນໄດ້ເມືອ ຫຼືວ່ານ້ອງເພິ່ນເມືອແລ້ວພີ່ນ້ອງເອີຍ ພີ່ນ້ອງຢາກໂອນໃຫ້ ຢາກຝາກໃຫ້ກະໄດ້ຄືກັນພີ່ນ້ອງເອີຍ. ກະ ຫຼືວ່າຊິຕິດຕໍ່ຫານ້ອງເພິ່ນໂດຍຕົງບໍ່ ຫຼືວ່າຊິຝາກມາໃຫ້ບ່າວຍາວໂອນໄປໃຫ້ນ້ອງເພິ່ນກະໄດ້ຄືກັນ ຍິນດີພີ່ນ້ອງເອີຍເນາະ. ມີແຕ່ວ່າອ້າຍດີມົກດີໃຈນຳເນາະ ເລື່ອງເງິນເລື່ອງຫຍັງເດີ. ໂດຍ ກະຂອບໃຈຫຼາຍໆເດີ. ກະມີແຕ່ວ່າເງິນນະບໍ່ແມ່ນເງິນອ້າຍເດີ. ໂດຍ. ເປັນທັງເງິນຜູ້ໃຫຍ່ໃຈດີທາງຕ່າງປະເທດ ເພິ່ນຊື່ວ່າອ້າຍທັດເນາະ. ມີແຕ່ເຈົ້າຝາກຂອບມົກຂອບໃຈຜ່ານ ໂດຍ ຂອບໃຈອ້າຍທັດຫຼາຍໆເດີ ທີ່ຊ່ວຍເຫຼືອນ້ອງໄປຄ່າລົດຄ່າບ້ານ. ຂໍໃຫ້ເພິ່ນຢູ່ດີມີແຮງເນາະພີ່ນ້ອງເອີຍ. ທາງນ້ອງເພິ່ນກະຖືວ່າໃຫ້ເປັນຢຽວຢາຈິດໃຈນ້ອງເພິ່ນຊະພີ່ນ້ອງເອີຍເນາະ. ກະເປັນນ້ຳຈິດນ້ຳໃຈຂອງອ້າຍເພິ່ນ ເພິ່ນກະຫາເຊົ້າກິນຄ່ຳຄືກັນ ບໍ່ມີຫຼວງບໍ່ຫຼວງບໍ່ຫຼາຍ ກະຢາກເຮັດຢາກຊ່ອຍ. ຂອບມົກຂອບໃຈອ້າຍຫຼາຍໆເນາະ. ເອົາ ທາງບ່າວຍາວເອງກະຕ້ອງຂອບມົກຂອບໃຈອ້າຍຫຼາຍໆເດີເນາະ. ຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເນາະ. ເດີນທາງໄປໃສມາໃສກໍໃຫ້ຕະຫຼອດປອດໄພເດີອ້າຍເດີເນາະ. ບໍ່ວ່າຊິນອນຫຼັບກໍຂໍໃຫ້ໄດ້ເງິນໝື່ນ ນອນຕື່ນກໍຂໍໃຫ້ໄດ້ເງິນແສນນະອ້າຍເດີເນາະ. ອ້າຍມາເທົ່າໃດກັບໄປຫາຮ້ອຍເທົ່າພັນເທົ່າເດີເນາະ. ກະນ້ອງກະນຳເງິນມາໃຫ້ເປັນທີ່ຮຽບຮ້ອຍແລ້ວເນາະ ໃນຈຳນວນ 2,130,000 ກີບເນາະ. ຮອດເຖິງມືນ້ອງເພິ່ນເປັນທີ່ຮຽບຮ້ອຍແລ້ວເດີເນາະ. ກະມີແຕ່ນ້ອງເພິ່ນຊິໄປເຮັດຫຍັງກະແລ້ວແຕ່ເພິ່ນ, ແຕ່ຈຸດປະສົງຂອງອ້າຍເພິ່ນກະມີແຕ່ວ່າເອົາມາໃຫ້ເປັນຄ່າລົດຄ່າລາງເນາະ ຄ່າເມືອ ຖືວ່າແມ່ນບັດລູກເຕົ້າເພິ່ນພຸ້ນແຫຼະພີ່ນ້ອງເອີຍເນາະ. ເພາະວ່າຕໍ່ໄປນີ້ກະຄືນ້ອງເພິ່ນແນ່ນອນແຫຼະ ລຳບາກແນ່ນອນແຫຼະ ເພາະວ່າບໍ່ມີຜົວບໍ່ມີຫຍັງ ກະຜູ້ຊິນຳພາຫາເງິນຫາຄຳກະບໍ່ມີພີ່ນ້ອງເອີຍເນາະ. ປະ ມີແຕ່ວ່າມື້ອື່ນເດີ ອ້າຍຊິມາຮ່ວມງານໃໝ່ເນາະ. ໂດຍ ມີແຕ່ ຂອບໃຈ. ໂດຍ ມີແຕ່ວ່າມື້ອື່ນອ້າຍຊິມາຮ່ວມການຮ່ວມງານໃໝ່ ແລ້ວກະມີແຕ່ຈັ່ງວ່າກັນ. ຂອບອົກຂອບໃຈເລື່ອງນ້ຳເດີ ນ້ອງເພິ່ນຖືນ້ຳມາໃຫ້ກິນພີ່ນ້ອງເອີຍເນາະ. ມີແຕ່ບ່າວຍາວຈະໄປຢ້ຽມໄປຢາມທາງນ້ອງພອນອີກມື້ໜຶ່ງ ແລ້ວກະຊິເມືອນອນພີ່ນ້ອງເອີຍເນາະ. ຈັກຊິໄປໄດ້ຫຼືບໍ່ ແຕ່ວ່າເພິ່ນແຊວໆຢູ່ຈັກເນາະ. ເບິ່ງນຳກັນອີກເທື່ອໜຶ່ງພີ່ນ້ອງເອີຍເນາະ. ກະຍັງແບບວ່າດີຕົງທີ່ແນວໃດກະພີ່ນ້ອງເພິ່ນກະຍັງບໍ່ປະບໍ່ຖິ້ມເນາະ. ແນວໃດກະຖືວ່າພີ່ນ້ອງປະຊາຊົນເຮົາກະຍັງເບິ່ງແຍງກັນຢູ່ເນາະພີ່ນ້ອງເອີຍ. ເພິ່ນຍັງມີເງິນຢຽວຢາໃຫ້ເຮົາຢູ່ພີ່ນ້ອງເອີຍ. ຕາມທີ່ນ້ອງເພິ່ນຈັດງານເຍົາມື້ອື່ນນີ້ກະແມ່ນໄດ້ຄ່າວໆປະມານ 10 ປາຍລ້ານນະພີ່ນ້ອງເອີຍເນາະ. ໄຫ້ແລ້ວພີ່ນ້ອງເອີຍ ເພິ່ນກະເຫັນນ້ອງເພິ່ນໄຫ້ຢູ່ຕອນທີ່ເຮືອນນ້ອງພອນນັ້ນກະໄຫ້ເຊັດນ້ຳຫູນ້ຳຕາ. ໂອ້ຍ ມື້ອື່ນອີກນີ້ເນາະ ຍັງບໍ່ຫຼຸດພົ້ນຢູ່ເດ້ພີ່ນ້ອງ. ນ້ອງເພິ່ນກະໄດ້ ເຮັດຈັ່ງໃດເພິ່ນໄປແລ້ວນ້ອງນະ ຈັກຊິເປັນແນວໃດເນາະ. ບາງຜູ້ບາງຄົນກະວ່າ ໂອ້ ຈັກວ່າອັນຍັງຢູ່ໃນຖ້ຳຢູ່ບໍ່ຈັກວ່າຊັ້ນ ເພາະວ່າທີມງານກູ້ໄພເອົາອາຫານອີ່ຫຍັງລອຍໄປໃນນ້ຳ ກະຈັກວ່າເພິ່ນໄດ້ກິນຢູ່ບໍ່ຈັກເນາະ. ກະຂໍໃຫ້ເປັນອັນນັ້ນພີ່ນ້ອງເອີຍເນາະ. ແຕ່ວ່າເຮົາມາຄິດອີກແບບໜຶ່ງກະຄືຢູ່ໃນຖ້ຳເນາະ ອາກາດຈັ່ງໃດມັນກະໜາວແນ່ນອນ. ສົມມຸດວ່າມີອາຫານກິນ ຈັ່ງໃດມັນກະໜາວເນາະ ຝົນຕົກຊຸມື້ແດ່. ໂດຍ ເອົາ ເທົ່ານັ້ນແຫຼະ ມີດຽວທາງບໍ່ຕຽງເພິ່ນຈະເອົານ້ຳມາໃຫ້ຊ່ອຍນ້ອງເພິ່ນຢູ່ຜູ້ອື່ນພີ່ນ້ອງເອີຍເນາະ. ມີແຕ່ທາງບ່າວຍາວເອງກະຊິໄດ້ຈົບຄລິບປິດຄລິບກ່ອນພີ່ນ້ອງເອີຍເນາະ. ຈັ່ງວ່າກັນນະພີ່ນ້ອງເດີເນາະ. ອັນນີ້ພີ່ນ້ອງເພິ່ນກະມານັ່ງຫຼິ້ນພີ່ນ້ອງເອີຍເນາະ ມາອຸ່ນເຮືອນອຸ່ນຊານເນາະ. ສະບາຍດີ ສະບາຍດີພີ່ນ້ອງເອີຍເນາະ.